ຄິດແນວໃດ ຄິດວ່າຊິສົມທົບໃຫ້ຂ້ອຍກັບນ້ອງ ຂ້ອຍເປັນນ້ອງເຈົ້າ ເຈົ້າສົມທົບຊິຊື້ລົດໃຫ້ຂ້ອຍ ເຈົ້າຄິດແນວໃດ? ຖາມຊັ້ນບໍ່? ໂດຍ ຖາມຄວາມຮູ້ສຶກທີ່ວ່າບໍ່ເຊີງຊິເປີດສົມທົບຫັ້ນບໍ່? ໂດຍ. ຈັກເດີບາດນີ້. ບໍ່ແມ່ນຕົ້ນຂ່າບໍ່? ມັນເປັນໂອນຂອງມັນ. ບໍ່ ໂຕນີ້ບໍ່ແມ່ນ. ບໍ່ແມ່ນ. ຈັກແມ່ນກົກອີຫຍັງອັນນີ້. ຢ່າໄປຈັບ ຢ່າໄປບາຍມັນ ເນາະ. ບັດເນາະ ເວລາເຈົ້າເຮັດວຽກຊິລາວບໍ່ມາຊ່ອຍນີ້ ເຈົ້າກໍຊິຊ່ອຍລາວອີກຢູ່ບໍ່? ສົມມຸດ ຊ່ອຍລະ. ຊ່ອຍຄືເກົ່າຢູ່. ໂດຍ ຊ່ອຍລະ ບໍ່ໄດ້ຄິດຫຍັງຫວາ. ຊ່ອຍແລ້ວແລ້ວກໍແລ້ວເນາະ. ໂດຍ. ມີແຕ່ວ່າລໍລຸ້ນລໍຊົມທາງລົດຈັກພີ່ນ້ອງເນາະ ຕອນນີ້ກະ ເພາະວ່າຍັງລໍທາງທີມງານກ່ອນທີ່ມີສ່ວນຮ່ວມນຳ ທັງບ່າວບຸນບ້ານປ່າ ທັງບ່າວບຸນສາລະວັນ ທັງບ່າວຈັນ ແລ້ວກໍບ່າວຊຽງມີຢູ່. ພີ່ນ້ອງເນາະ ມາເບິ່ງທາງສວນຜັກຂອງທາງນ້ອງສອນ ມື້ນີ້ອາດຈະໄດ້ຍຸຕິກ່ອນເນາະ. ໂດຍ ສະບາຍດີ. ເພາະວ່າອັນມັນຄ່ຳມັນມືດແລ້ວພີ່ນ້ອງ. ໂອ້ ໂດຍ ເອົາ ໃຊ້ອັນສວນຜັກເຈົ້າໄດ້ໃຊ້ໄດ້ແລ້ວບໍ່? ປູກແລ້ວແຫຼະ? ຍັງບໍ່ທັນແລ້ວ ຫາກະເຮັດງານ. ຍັງບໍ່ທັນແລ້ວຢູ່. ໂດຍ. ໂອ້ ພໍດີແລ້ວຊະ ຄັນວ່ານັ້ນກະທາງນ້ອງສອນແລ້ວກໍອັນ ມາເບິ່ງພື້ນຖານນຳນ້ອງສອນ. ນ້ອງສອນເຄີຍປູກຜັກ ໂອ້ ເກັ່ງເດ້ນີ້. ເຮັດໄດ້. ຈະໄດ້ຖາມລາວເບິ່ງ. ໄດ້ຢູ່ບໍ່? ໄດ້. ຢູ່ນີ້ກໍປູກອັນນັ້ນອີກ. ເຈົ້າຊິປູກຫຍັງແດ່ນີ້ນະ? ປູກໝາກຖົ່ວເດ້ ແລ້ວກໍຫ້ອຍໄວ້ ຍັງເຮັດບໍ່ແລ້ວ ຍັງນີ້ໄມ້ນ້ອຍເດ້. ເຮັດ ແລ້ວກໍປູກມັນງາມເດ້. ອັນນີ້ເຫຼືອແຕ່ໂຕຄອບໄວ້ອັນນີ້ເນາະ. ໝາກອຶກ ໝາກຖົ່ວ ແລະ ໝາກແຕງ. ໄປຊັ້ນ ຍ່າງໄປເບິ່ງບໍ່ ນ້ອງຫົວມະນີ ໄປເບິ່ງອັນທີ່ດິນລາວບໍ່? ວ້າ ເຈົ້າເຫັນພໍຕົກໃຈຢູ່ດອກ. ຕົກໃຈຊັ້ນ ເຈົ້າ. ເນາະ ດຽວ ມາຖືກທາງແລ້ວນີ້. ພໍດີອັນທາງອາເຈືອງບໍ່ຢູ່ຊ້ຳ ຍັງບໍ່ທັນໄດ້ມາຢູ່. ອັນນີ້ບໍ່? ເຮືອນນ້ອງປາ. ເຮືອນນີ້ກໍຊ່ອຍ ຊ່ອຍ. ແມ່ນ ແຕ່ວ່າເຮືອນທາງບ່າວວິນດີຊ່ອຍ ເຮືອນຫຼັງ ທາງນ້ອງປາຢູ່ບ້ານປ່າໄດໃຫຍ່ເດ້. ຜູ້ທີ່ວ່າລາວປະກັບຜົວແລ້ວລາວ. ແມ່ນ ນີ້ແຫຼະ ເຮືອນຫຼັງນີ້ແຫຼະ. ແລ້ວເຈົ້າອ້າຍກໍໄປຊ່ອຍຢູ່ພຸ້ນອີກ. ແມ່ນ ແລ້ວກໍໄປຊ່ອຍຢູ່ພຸ້ນອີກຫຼັງໜຶ່ງ. ໂອ້ ເອົາ ນ້ອງສອນລາວນີ້ມີດິນເດ້ ກວ້າງເດ້ ລາວຊິມາປຸກເຮືອນຢູ່ນີ້ອີກຫຼັງໜຶ່ງເດ້ນີ້. ມີເງິນມາແຕ່ໃສ? ຮະ? ເຈົ້າຖາມລາວເບິ່ງ. ເບິ່ງ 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 ຕາຍເບິ່ງ. ເອົາ ໃຫ້ສະບາຍດີເດີພີ່ນ້ອງເນາະ. ປ່ຽນຊົມບັນຍາກາດເນາະ ທາງນ້ອງມະນີ ເພິ່ນຢາກມາ ມາແລ້ວກໍຢາກມາເບິ່ງທີ່ດິນທີ່ທາງ ເດ້. ຍິ້ມໂຍອີກດັບຈົນ. ນາຍ ເນາະ ຕາດົງອັນເຈືອງນີ້ເນາະ ນາຍ. ເບິ່ງ ຂຸດຂຸມມັນເນາະ. ເຄື່ອງ ຈື່ ອັນນີ້ຂອງປູກຂອງຝັງຂອງທາງ ອາເຈືອງ ອາເຈືອງ ລາວປູກເອງ. ລາວ ອັນນີ້ອັນກົກ ອັນທາງອັນຜູ້ໃຫຍ່ເພິ່ນມາແຕ່ຝັ່ງໄທພຸ້ນໃດ໋ ເພິ່ນຝາກມານີ້ນະ ນາຍເອົາມາໃຫ້ລາວ ແລ້ວລາວມາປູກ. ທີ່ດິນຂອງອາເຈືອງ. ແມ່ນ ນີ້ເດ້ ຈາກລາວຫົວໄປນີ້ລະ ຈາກອັນ ແມ່ນ ສະໝາຍໄດ້ຊື້ໃຫ້ປະມານ ເຂົາເຈົ້າຂາຍເນາະ 10 ຄົນ. ນີ້ເດ້ ເຈົ້າຂອງດິນລາວ ລາວຂາຍໃຫ້ເຮືອນຫຼັງໃຫຍ່ໆນີ້. ເທົ່າໃດ? ອັນນີ້ຮອດໃສ? 20 ລ້ານ ຈາກຫຼັກຫົວນີ້ເດ້ ນີ້ໝ່ອງກົກມ່ວງນີ້ ມານີ້ແຫຼະນີ້ ປະມານນີ້ແຫຼະ. ແລ້ວກະມີແຕ່ເສົາ ບໍ່ຊິເຮັດເຮືອນໃຫ້ກໍຍັງບໍ່ທັນໄດ້ມີມາເພີ່ມ. ເມື່ອຍປີປຸງປຣິ. ໂອ້ ເອົາ ເລາະຊົມເບິ່ງໄດ້ເນາະ. ເອົາໃຫ້ປີ ໝາກກ້ວຍບໍ່ມີເນາະ ໝາກກ້ວຍເນາະ. ພວງໄລ. ເຕີກະຊຸນປະກອ ກີເຄີຍລາໂດປະກອ ອັນລາໂບຣ ຊຸນລະເຢິງ ແຕະໃຫ້ສະເອີຍປະກອນະ. ແຕ່ກ່ອນນີ້ ອັນມັນເປັນສະໜາມຫຍັງກໍເຈົ້າວ່າຫັ້ນລະ? ເດີ່ນບານ. ເລີນບານບໍ່ຢູ່ນີ້ນະ? ເຂົາເຕະບານແຕ່ກີ້. ໂອ້ ເຕະບານ ມື້ນີ້ກໍກາຍເປັນ ລາວມີສວນຫຼາຍເນາະ. ສວນໜ້ອຍດຽວນີ້ ສວນເອື້ອຍຂ້ອຍເຮັດ. ເວີນ ກຣຶງກຣາຍ. ອັນນັ້ນຫ້ວຍ ອັນນັ້ນນະ? ບໍ່ແມ່ນ ແບບ ຕິປະກອບຕິ ກະໃນກະແຕກຣາຍ. ແລະຍ່າງໄປເລາະເບິ່ງກໍໄດ້ ໄດ້ມາເດ້. ນີ້ປູກມັນ. ເຄີຍເຮັດຢູ່ບໍ່ ນ້ອງເຈົ້າກະປູກມັນນະ? ເຄີຍ. ເຄີຍແລ້ວ ຄົນເຮົາຕ້ອງເຄີຍເຮັດຢູ່ແລ້ວ. ຂຸດແບບນີ້ບໍ່? ຂຸດແບບດຽວກັນນີ້. ໂອ້ ແຕ່ສ່ວນຫຼາຍກໍບໍ່ເຄີຍໄດ້ຂຸດອັນນີ້ ເອົາສຽມແລ້ວກໍຂຸດ ແລ້ວກໍໃສ່ກົກມັນ. ເອົ້າ ໃສ່ຕົ້ນເລີຍ. ຈ້ຳເທື່ອດຽວເດ້ ໃສ່ສຽມແລ້ວກໍໃສ່ຕົ້ນມັນເລີຍ. ເອົ້າ ຫົວມັນຊິໃຫຍ່ຢູ່ບໍ່ຊະແບບນີ້? ໃຫຍ່ ໃຫຍ່ຄືກັນ ໃຫຍ່ຄືກັນໝົດ. ເອົ້າ ລາວຄືບໍ່ເຮັດແບບນັ້ນຊະ ໂຕນີ້ນະ? ຕ່າງກັນ ຜູ້ຢາກເຮັດແນວນັ້ນ. ແບບເຮົາເຮັດແບບນີ້ສະບາຍ ແບບເວລາເຮົາກົນເດ້ ມັນຊິບໍ່ອັນນັ້ນ ບໍ່ໄດ້ຫັກ. ອໍ ແຕ່ວ່າຖ້າເຮົາເຮັດເປັນຄູຊິ ເວລາເຮົາດຶງມາ ຫົວມັນຊິບໍ່ຫັກເນາະ. ຖ້າຈັບໃສ່ແບບຊີ້ນະ ມັນແໜ້ນບໍ່? ແມ່ນ. ອໍ ໂຫດດີເດາະນີ້ເນາະ. ເນາະ. ເລາະຫາກິນກ້ວຍບໍ່ສະອອດ. ຫາເບິ່ງຢູ່ຫາ ມີ ຊິໄດ້ຢູ່ບໍ່ກ້ວຍ? ກ້ວຍສຸກເນາະ ເບິດແລ້ວບໍ່? ບໍ່ມີ. ຕະດັງ ອັນກົກມະກອກບໍ່ນີ້ນະ? ກໍລະລວງ ນີ້ ກົກມະກອກນ້ຳບໍ່? ມະກອກນ້ຳ ແມ່ນຫຍັງອັນນັ້ນ? ຈັກເດີບາດນີ້. ບໍ່ແມ່ນຕົ້ນຂ່າບໍ່? ມັນເປັນໂອນຂອງມັນ. ບໍ່ ໂຕນີ້ບໍ່ແມ່ນ. ບໍ່ແມ່ນ. ຈັກແມ່ນກົກອີຫຍັງອັນນີ້. ຢ່າໄປຈັບ ຢ່າໄປບາຍມັນ ເນາະ. ລະວັງໄດ໋ໂນ ດອກກະແດງຊັບ. ບໍ່ແມ່ນຂອງ ບໍ່ເປັນຫຍັງດອກ. ບໍ່ຊອດນີ້ ໂອ້ ເຮັດໃຫ້ຂ້ອຍຕົກໃຈ. ບໍ່ ອັນນີ້ປູກບໍ່ນີ້ນະ? ໂຕຢູ່ພຸ້ນ ຢູ່ພຸ້ນກໍມີຄືກັນເນາະ. ປູກຂອງຝັງຄືກັນ. ມັນເກີດທຳມະຊາດ. ເກີດທຳມະຊາດ ຂ້ອຍຊິບໍ່ໄດ້ຕັດມັນດອກ. ເນາະ ເອົາ ຊົມເບິ່ງທາງສວນນຳກັນຈັກເລັກຈັກນ້ອຍ. ໄດ້ມາເລີຍ ນີ້ສວນທາງນ້ອງສອນ. ພວງຈ້ານະ. ມີແນວນີ້ເລີນເນາະ ກົວເຮົາເປັດອະ ຕອນນີ້. ແຕ່ວ່າຍັງເປັນດິນແບບວ່າຍັງດິນມູນຢູ່ເນາະ. ຫຼາຍແນວນະ. ແຕ່ແຮະເນຍ ນີ້ເຈາະຫຼັກນາງເນາະ ຕາໂຣນະ ໂຣອາແຮະ. ຫຼາຍດົງອາວຢູ່ນະ ຕາດົງ ປະກີ້ ດິນມູນດິນມັງແບບວ່າຍັງບໍ່ທັນໄດ້ແບ່ງເນາະ. ຈະລຳອາວ ເນາະ ເອົາແບບອາຄີອາຍໃຫ້ເນາະ. ເອີ ກວຍອາຍ ເອົາໄປເອົາ ເອົາມານຳວິນພຣອງ ແລ້ວເນາະ ມານຳ ເນາະ ນີ້ແຫຼະ ທີ່ດິນໜ້ອຍດຽວນີ້ ຊິໄປໃສ? ປູກເຮືອນນີ້ກໍໄດ້ສອງຫຼັກ ສາມຫຼັກ. ໂອ້ຍ ກວ່າແລ້ວສອງຫຼັງເນາະ. ສອງຫຼັກ ສາມຫຼັກ. ຊິຂາຍນີ້ເອົາດິນມາແຕ່ໃສອີກ ອາມຽນ ເພື່ອໄດ້ລູກໄດ້ຫຼານ. ໂອ້ ລາວຄິດໄກເດ້ນ້ອງສອນ ລາວບໍ່ໄດ້ນັ້ນເດ້. ມັນກໍເທົ່າ ຕໍ່ ດິນໜ້ອຍດຽວ ເພື່ອໄດ້ລູກ ໄດ້ຫຼານ ແລ້ວກໍຕໍ່ມາພີ້ ເພື່ອລູກຫຼານ ເພື່ອອະນາຄົດລູກເຕົ້າຫັ້ນແຫຼະເນາະ. ນຳກິນ. ອັນນີ້ລາວຂຸດເນາະ ໄລ່ ເອົາໄລ່ລາວເຈົ້າເລື່ອງແຍ່ນະ. ເຈືອງ ເຈືອງເນາະ ໜ້າຕານັ້ນດົງນະເນາະ. ເນາະ ເຂົາຢາກເຮັດເຮືອນໃຫ້ອ້າຍເຈືອງເນາະ ງົບຍັງບໍ່ມີ. ແຕ່ວ່າງົບຍັງຂາດເດ້ ໄດ້ແຕ່ເສົາຕອນນີ້ນະ. ໂດຍ. ໄດ້ແຕ່ເສົາ ຄັກເດ້ນີ້ ຢູ່ຮົ່ມນີ້ ນີ້ແຫຼະ ຕອນເວັນຕອນຫຍັງກໍອາກາດກໍດີ. ໂດຍ. ຄັກເດ້ນີ້ ເຢັນຄັກແນ່. ເປັນຈັ່ງໃດບາດນີ້ເນາະ ນ້ອງສອນ ເປັນໄດ ອັນທາງນ້ອງເພິ່ນມາຫຼິ້ນນຳ? ໂດຍ ດີໃຈທີ່ໄດ້ໄປຫຼິ້ນມາແອ່ນນຳ. ວ່າມາຄັ້ງແລກສ່ຳໃດນີ້ກໍເນາະ ທາງເຈົ້າກໍເນາະ. ໂດຍ. ຄັນມີໂອກາດກໍຈັ່ງໄປຫຼິ້ນທາງນັ້ນນຳເນາະ ໄປຢ້ຽມໄປຢາມ. ໂດຍ. ເປັນໝູ່ກັນກັບຜູ້ໜຶ່ງໄປຫຼິ້ນຂອງຜູ້ໜຶ່ງ. ເວລາວ່າງກໍໄປຫຼິ້ນ ເວລາເຮັດວຽກກໍເຮັດວຽກ. ອັນນີ້ກໍຫຼາຍຄູ່ຫຼາຍຄົນ ພີ່ນ້ອງກໍເນາະ ເຫັນມາຢ້ຽມຢາມຊີ້ກໍ ມັນຂຶ້ນຢູ່ກັບທາງນ້ອງເພິ່ນໄດ໋ເນາະ. ໂດຍ ເລື່ອງຄວາມຮັກຄວາມແພງພີ່ນ້ອງ. ໂດຍ ດີໃຈທີ່ໄດ້ຮັກແພງກັນວ່າ. ໂອ້ຍ ມົດຫຼາຍແທ້ນີ້. ເປັນອ້າຍນ້ອງກັນ. ເປັນໝູ່ຄູ່ກັນມັນຈຶ່ງມ່ວນເດ້. ແບບກາຍເປັນອ້າຍນ້ອງກັນມ່ວນ. ຄັນເຮົາບໍ່ໄດ້ໄປມາໃສກໍ ໂອ້ ຄືບໍ່ໄດ້ໄປຫຼິ້ນແມ່ນເລີຍ. ມັນກໍບໍ່ມ່ວນ. ເຮົາເປັນຄົນ ເຮົາຕ້ອງເລື່ອງມາຫຼິ້ນເຮືອນຜູ້ໜຶ່ງຢູ່ແລ້ວ. ຄັນຢູ່ຜູ້ດຽວ ຢູ່ໃສກໍບໍ່ມີໝູ່ຄູ່. ແບບໄປຫາແບບຜູ້ດຽວ ບໍ່ກ້າເວົ້າຜູ້ດຽວອີກ. ບໍ່ກ້າຫຍອກແນວນັ້ນແນວນີ້. ແມ່ນແລ້ວເນາະ. ໝູ່ຄູ່ມັນຈຶ່ງສະບາຍ ໄປໃສມາໃສ ເທື່ອຕີນແຕກບໍ່ ເທື່ອໄປຫຼິ້ນໄປຢາມເນາະ ບໍ່ແນ່ໄດ໋ເນາະ. ໂດຍ ກໍພໍໄດ້ ໂອ້ ຂ້ອຍຢູ່ເຮືອນ ບາງເທື່ອບໍ່ມີເງິນ ຢືມເງິນເຂົາກ່ອນ ແປງລົດແປງລາ ເຂົາເອົາໃຫ້ສະບາຍເຮົາ. ແມ່ນຫັ້ນແຫຼະ. ເຮົາໄປໃສຢູ່ໃສກໍບໍ່ມີໝູ່ຄູ່ ມັນກໍບໍ່ມ່ວນ. ຄືໄດ້ລະເວົ້າເນາະ. ເອົາ ກໍຄືມັນກໍຖືກ. ເວົ້າມານີ້ຖືກເບິດໃດ ສອນນີ້ ເວົ້າຕາມຄວາມຈິງແຫຼະ. ຕາມທີ່ເຮົາເວົ້າໄດ້ນັ້ນ. ຄືວ່າສອນລາວລົງໄປເຊໂປນ ເພື່ອຢາງລົດຮົ່ວເຂົ້າມາເຮືອນນ້ອງກໍໄດ້. ບາງທີນ້ອງຂຶ້ນໄປທາງຊາຍແດນ ບາງທີແບບມັນຂັດເຂີນຫຍັງກໍເຂົ້າມາຫຼິ້ນເຮືອນ ແວະຢ້ຽມຢາມເນາະ ຮູ້ຈັກກັນໄວ້ເນາະ. ໂດຍ ຮູ້ຈັກກັນໄວ້ ດີກວ່າ ຮູ້ຈັກກັນໄວ້ ເຮັດພີ່ນ້ອງກັນ. ມື້ນີ້ໄປເຮັດວຽກເບິດມື້ເລີຍມື້ນີ້ ທາງອາເຈືອງ ມີແຕ່ວ່າທາງມື້ອີກມື້ອື່ນ. ໂດຍ. ນ້ອງສອນ ເຈົ້າວ່າຖ້າວ່າເອົາດິນໂຕນັ້ນຂຸດລົງຫັ້ນ ໄດ້ຢູ່ບໍ່? ໄດ້. ເອົາໂຕໝ່ອງນູນໆຫັ້ນນະ. ໂດຍ ເອົາ ປັບລົງຫັ້ນນະ. ເອົາສວນຫັ້ນກັບລໍ້ອັນໜຶ່ງ ຂຸດເອົາ. ໜ້ອຍດຽວນັ້ນຊື່ໆ ຂຸດສະລົງຫັ້ນເນາະ. ໂດຍ. ໄປຊະດຽວ ຈັບສວນ. ດຽວຍ່າງ ບໍ່ ມັນພໍກະເທີນແດ່ລະ. ໂດຍ ຖ້າຊິປັບກໍມັນກໍ ປັບມີແຕ່ໜ້ອຍດຽວຫັ້ນ. ມັນມີແຕ່ດິນໜ້ອຍດຽວໜຶ່ງເດ້. ໂດຍ ມັນຊິປັບກໍມັນບໍ່ພໍກ້ຳກຶ່ງຫັ້ນນະ. ໂດຍ ເພາະດິນມັນພຽງຢູ່ແລ້ວນີ້ນະ. ໂດຍ. ດິນມັນບໍ່ພໍຊິໄດ້ຫຼາຍນະ ຄັນຊິວ່າ. ໂດຍ. 20 ລ້ານ. 20 ລ້ານລະ. ລວມທັງເຊັນຫຍັງກໍພີ 22 ລ້ານ. ພໍດີ 22 ລ້ານ. ຄ່າທຳນຽມໃນບ້ານ 22 ລ້ານ. ລະ 10 ລ້ານຕໍ່ລ້ານໜຶ່ງເອີຍ. ໄດ້. ຄ່າເປີເຊັນເດ້. ໂດຍ. ເນາະ ອັນສາລະ ອັນຈັບກ້ອງນີ້ໃຫ້ເປີເຊັນນະແປັບໜຶ່ງ. ໄປ ນ້ອງສອນ ເຮົາຍ່າງໄປພຸ້ນກ່ອນກໍໄດ້. ໄປ ມາພີ້ຈັນ ມາເບິ່ງອັນນີ້ກ່ອນຈັກໜ້ອຍ. ເອົາ ເປັນຈັ່ງໃດແລ້ວນີ້ ເສົາກໍຍັງໂຄລຢູ່. ໂດຍ. ອັນນີ້ກໍນີ້ແຫຼະ ຄັນວ່າຢາກໄດ້ດິນໂຕນີ້ກໍລົງມາບູມລົງນີ້ແນວໜຶ່ງວ່າ. ໂດຍ ໝ່ອງນີ້ແຫຼະພີ່ນ້ອງ ເພາະວ່າອັນນີ້ພີ່ນ້ອງເນາະ ດຽວ ແຕ່ວ່າຍັງບໍ່ 100% ລໍທາງອັນເອື້ອຍເພິ່ນອະນຸມັດມາກ່ອນ ເພາະວ່າທາງເອື້ອຍເພິ່ນກຳລັງເດີນທາງຂ້າມມາແຕ່ຢູ່ຕ່າງປະເທດນະ ຂ້າມມາແຕ່ໄທ. ເພິ່ນຊິມາພີ້? ບໍ່ໄດ້ມາ ແຕ່ວ່າເພິ່ນເດີນທາງມາແຫຼະ ພໍດີເພິ່ນວ່າຊິຊົດຊ່ອຍທາງອາເຈືອງ ພີ່ນ້ອງເອີຍ. ໂດຍ. ເພິ່ນຕາມທີ່ເພິ່ນແຈ້ງມາກໍວ່າຊິຊ່ອຍທາງກ່ຽວກັບຫຼັກຮົ້ວນະ. ໂດຍ. ຫຼັກຮົ້ວອ້ອມຫຼັກປູນ. ໂດຍ. ຫຼັກປູນແລ້ວກໍໃສ່ຕາຂ່າຍອ້ອມເລີຍນະ ປິດກັ້ນໄວ້ເລີຍພີ່ນ້ອງເອີຍເນາະ. ແຕ່ວ່າກໍຍັງບໍ່ຟັນທົງ ຍັງອັນນີ້ ລໍກ່ອນ ຖ້າເພິ່ນໂອນເງິນມາພຸ້ນແລ້ວ ເຮົາຈັ່ງມາວ່າມາຄຸຍນຳກັນອີກເທື່ອໜຶ່ງ. ໂດຍ. ແຕ່ວ່າທາງເອື້ອຍເພິ່ນວ່າເພິ່ນຊິຊ່ອຍທາງນີ້ ແຕ່ວ່າງົບທາງເຮືອນນີ້ກໍຍັງຄືເກົ່າພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເປັນທີ່ດິນແປງນີ້ນີ້ ທາງນ້ອງສອນນີ້ຖືວ່າ ໂອ້ ເບິ່ງດູແລຕັ້ງແຕ່ຕົ້ນພຸ້ນແຫຼະນີ້ກໍເນາະ ຕັ້ງແຕ່ດຶງທີ່ດິນມາແລ້ວກໍລາວຕັດຫຍ້າຕັດຫຍັງຊ່ອຍ. ໂດຍ. ແລ້ວກໍທາງອັນນ່າເຈືອງກໍຊ່ອຍທາງນັ້ນນຳແດ່ພີ່ນ້ອງ ຕ່າງຄົນຕ່າງຊ່ອຍກັນ. ໂດຍ. ມັນຈຶ່ງເປັນໝູ່ຄູ່ ມັນຈຶ່ງມ່ວນເດ້ ຖ້າເຮົາບໍ່ໄດ້ຊົດບໍ່ໄດ້ຊ່ອຍກໍບໍ່ໄດ້ມ່ວນເດ້. ເພາະບາງຄົນກໍແບບພີ່ນ້ອງ ແບບວ່າໝູ່ຄູ່ຊີ້ກໍ ບາງເທື່ອກໍເພິ່ນເຫັນແກ່ໂຕນະເນາະ. ໂດຍ. ມີແຕ່ໃຫ້ເຮົາຊ່ອຍຢ່າງດຽວ. ໂດຍ. ບັດເວລາເຮົາເຮັດວຽກບັດຢືນເບິ່ງຊີ້ນະ ແຕ່ວ່າອັນນີ້ທາງນ້ອງໆເພິ່ນວ່າຊ່ອຍກັນດີເດ້. ໂດຍ. ຖືວ່າຕ່າງຄົນຕ່າງຊ່ອຍກັນກໍ ໂອ້ຍ ເປັນບາງຄົນເຮົາບໍ່ກ້າດອກເຮັດແນວນັ້ນແນວນີ້ ໝູ່ຄູ່ກັນເອງ. ແມ່ນແຫຼະ ຄັນວ່າຄືເຈົ້າຊ່ອຍແຕ່ລາວ ບັດເວລາເຈົ້າເຮັດວຽກຊິລາວບໍ່ມາຊ່ອຍນີ້ ເຈົ້າກໍຊິຊ່ອຍລາວອີກຢູ່ບໍ່? ສົມມຸດ ຊ່ອຍລະ. ຊ່ອຍຄືເກົ່າຢູ່. ໂດຍ ຊ່ອຍລະ ບໍ່ໄດ້ຄິດຫຍັງຫວາ. ຊ່ອຍແລ້ວກໍແລ້ວເນາະ. ໂດຍ. ໂອ້ ຊ່ອຍສ່ຳໃດກໍ ດີແທ້ເນາະ. ຕ່າງຄົນ ຄົນເຮົາມັນໜ້າຕາຍັງບໍ່ຄືກັນ. ນິໄສກໍຍັງບໍ່ຄືກັນ. ເຈົ້າຄິດແນວນັ້ນ ເນາະ. ເອົາ ກໍຖືວ່າຄວາມຮັບຜິດຊອບເປັນຜູ້ຫຼັກຜູ້ໃຫຍ່. ເກີນນະ ຄັນຊິເວົ້າກະສ່ຳນີ້ ບໍ່ດອກ ເຮົາບໍ່ໄດ້ຜູ້ໃຫຍ່ດອກ ເຮົາເດັກນ້ອຍ ນີ້. ບໍ່ ຄວາມຄິດນີ້ ບາງຄົນນີ້ 20 ປາຍປີນີ້ຍັງຂໍເງິນນຳພໍ່ແມ່ຢູ່ເດ້ ບາງຄົນກໍຍັງຫາແນວທາງອອກບໍ່ໄດ້ຢູ່ ນຳອ້າຍນ້ອງຊີ້ນະ. ອັນນີ້ລາວຢູ່ຜູ້ດຽວແລ້ວ ຮູ້ຈັກສ້າງອາຊີບຕົວເອງ. ຖ້າເຮົາບໍ່ໄດ້ເຮັດແນວນັ້ນ ມັນກໍບໍ່ມ່ວນເລີຍ. ດີແລ້ວເນາະ. ເຖິງຊິເຮົາຢູ່ຜູ້ດຽວ ຄືເອົາແຮງໝູ່ຄືກັນ ໝູ່ກໍຍັງເວົ້າໂລດຊິຂ້ອຍ ໂອ້ ໂຕໄປລົດກໍແລ້ວ ໂຕຢ່າຄິດເລີຍວ່າມັນ ໂຕບໍ່ໄດ້ຂຶ້ນລົດ ເຂົາເວົ້າ. ເຮົາເຮັດເອງ ໂຕເຮັດຂອງກິນຊື່ໆແລ້ວ. ຖືວ່າໂຕໄປຊວນນັ້ນຊວນນີ້ ໝູ່ ບາງເທື່ອກໍໝູ່ເວົ້າເຫຼືອ ໝູ່ບໍ່ກ້າເວົ້າເລີຍວ່າ ໂອ້ຍ ວ່າຊວນໄປຊວນນັ້ນຊວນນີ້ ວ່າຊິເຫຼືອຄົນ ໝູ່ບໍ່ກ້າເລີຍເວົ້າໃສ່ເຂົາ. ຜູ້ອື່ນນີ້ໝູ່ເວົ້າ ແຕ່ຂ້ອຍເຂົາບໍ່ກ້າ. ເພາະວ່າເຈົ້າເຮັດເຕັມທີ່ນຳເຂົາເຈົ້າເນາະ. ໂດຍ. ແປວ່າເຮັດວຽກນຳໝູ່ນະ ຊ່ອຍເຕັມທີ່ ແລ້ວກໍເວລາອັນນັ້ນນະ ເຂົາເຈົ້າບໍ່ກ້າເວົ້ານຳເນາະ. ໂດຍ. ເພາະວ່າເຮົາເຮັດເຕັມທີ່ເດ້. ໂດຍ. ບາງຄົນນີ້ເຮັດວຽກບໍ່ເຕັມທີ່ນະ ເຂົາກໍມັກເວົ້າຟື້ນເດ້. ໂດຍ. ມັກເວົ້າແບບວ່າເຮັດວຽກບໍ່ເຕັມທີ່ ກັບ ເຮັດວຽກກໍຄືກັນ ບັດຜູ້ອື່ນໝູ່ເວົ້າວ່າເຫຼືອ ໄປເມືອກ່ອນ ແບບໝູ່ເຮັດແບບມັນຕ່າງກັນເດ້ ເຫັນ ເຮັດແບບເຄື່ອງໝູ່ກະລັອກກະແລັກ ເຄື່ອງເຈົ້າຢາກໃຫ້ຄືກັນ ໝູ່ເຮັດໄວ ບັດເຄື່ອງໝູ່ເຮັດອະໂນຍອະນາຍ. ແມ່ນ ແບບຄືຄົນຂີ້ຄ້ານ. ມັນຕ່າງກັນ ຄົນເຮົາມັນບໍ່ຄືກັນ. ເອົາ ດີໆຊະພີ່ນ້ອງເນາະ. ມີແຕ່ວ່າຕອນນີ້ນັ້ນ ທາງພີ່ນ້ອງ FC ມີແຕ່ວ່າລໍລຸ້ນລໍຊົມທາງລົດຈັກພີ່ນ້ອງເນາະ ຕອນນີ້ກະ ເພາະວ່າຍັງລໍທາງທີມງານກ່ອນທີ່ມີສ່ວນຮ່ວມນຳ ທັງບ່າວບຸນບ້ານປ່າ ທັງບ່າວບຸນສາລະວັນ ທັງບ່າວຈັນ ແລ້ວກະບ່າວຊຽງ ມີຢູ່ສີ່ຄົນ. ເພາະວ່າງົບນີ້ກະຄົບຮຽບຮ້ອຍແລ້ວ ລົດທາງນ້ອງເພິ່ນນີ້ພີ່ນ້ອງ ມີແຕ່ວ່າເຮົາມື້ວັນເວລາ ແລ້ວກະສົມທົບ ແລ້ວກະຊື້ມາມອບໃຫ້ທາງນ້ອງເພິ່ນ. ຫຼັງຈາກຊື້ໃຫ້ແລ້ວ ບັດພີ່ນ້ອງກະຊິຕິດຕາມເບິ່ງໄດ້ ບັດນີ້ຫຼັງຈາກໄດ້ລົດແລ້ວນີ້ ຊິນິໄສນີ້ຊິຄືເກົ່າບໍ່? ໂດຍ. ອັນນີ້ແນ່ນອນຢູ່ແລ້ວນີ້ເນາະ. ບາງຄົນໄດ້ລົດໄດ້ລາງແລ້ວນີ້ ພຶດຕິກຳ ຫຼືວ່ານິໄສໜ້າຈະປ່ຽນແປງ. ໂອ້ຍ ຄັນຂ້ອຍປ່ຽນກໍປ່ຽນແຕ່ເຫິງແລ້ວ ຍ້ອນແບບຊຸມອ້າຍມາຊົດມາຊອຍ ຂ້ອຍກໍເລີຍ ໂອ້ຍ ແນວໃດກໍເຂົາຊອຍເຮົາແລ້ວ ເຂົາຊອຍເຮົາແຕ່ເຮືອນ ແຕ່ເຮົາຍັງບໍ່ມີຫຍັງເລີຍ ທີ່ເຂົາມາຊົດມາຊອຍເຮົາ ຈົນເຮົາມີມາວັນນີ້ກໍຍ້ອນຊຸມອ້າຍນີ້ແຫຼະ. ດີແລ້ວ ດີແລ້ວ ຄິດຊະເນາະ. ກໍຂອບໃຈຊຸມອ້າຍຫຼາຍ ໆ ເພາະວ່າໜຶ່ງມານີ້ ຄືອ້າຍເວົ້າຕອນເຈົ້າບອກເຈົ້າຕອນນັ້ນຫັ້ນແຫຼະເນາະ. ໂດຍ. ໜ້ອຍຄົນທີ່ຊິເຂົ້າມາຫາເຖິງ ແລະ ຄົນທີ່ຊິຊ່ອຍອຸປະຖຳຄ້ຳຊູນີ້. ໂດຍ. ໂອ້ ບຸນ ຖືວ່າບຸນມີດີໂດໄດ໋. ເພາະສະນັ້ນກໍ ຂອບໃຈທາງອ້າຍຫຼາຍໆ ທີ່ ຮັກສາໄວ້ໃຫ້ດີ ຄືອ້າຍເວົ້າເດ້ເນາະ. ໂດຍ. ຫ້າມ ໜຶ່ງມານີ້ ໜຶ່ງ ຫ້າມເນລະຄຸນກັບຜູ້ມີພະຄຸນ. ໂດຍ. ແລ້ວກະນິໄສໃຈຄໍ ຄຳເວົ້າຄຳຈານີ້ຕ້ອງໃຫ້ກຽດກັນ. ໂດຍ. ບາງເທື່ອເວລາຫຼິ້ນກໍຫຼິ້ນ ແຕ່ວ່າບາງເວລາເຮັດວຽກກໍຄືເຮັດວຽກ. ໂດຍ. ແຕ່ວ່າຕ້ອງເຂົ້າໃຈກັນຫັ້ນນະ. ໂດຍ. ເພາະວ່າມັນເປັນຄົນເຮົານີ້ ຮ້ອງກໍຢາກຈະທຳບໍ່ ກໍຮ້ອງຕ້ອງໃຫ້ຄືກັນ. ໂດຍ. ຕ້ອງໃຫ້ກຽດກັນນະ. ໂດຍ. ແລ້ວມັນຈັ່ງຊິຢູ່ນຳກັນໄດ້. ໂດຍ. ມີແຕ່ວ່າຫັ້ນແຫຼະ ບັດນີ້ລໍຕິດຕາມເບິ່ງນຳກັນພີ່ນ້ອງ ຫຼັງຈາກໄດ້ລົດໄດ້ມໍເຕີໄຊ ນິໄສທາງນ້ອງເພິ່ນນີ້ຊິເປັນແບບໃດເນາະ. ພີ່ນ້ອງເພິ່ນວ່າລໍລຸ້ນເບິ່ງເນາະ ກະ ໂດຍ ເຮົາກໍມອງບໍ່ເຫັນ ອັນນີ້ໃຫ້ທາງນ້ອງເພິ່ນຕັດສິນໃຈເອງນີ້ພີ່ນ້ອງ. ໂດຍ. ວ່າຊິຄິດດີຕໍ່ໄປ ຫຼືວ່າຊິຄິດແນວໃດເນາະ. ບໍ່ໄດ້ຄິດແນວນັ້ນແນວນີ້ດອກ ຊຸມອ້າຍມາຈັກເທົ່າໃດເດືອນ ຈັກເທົ່າໃດອັນນັ້ນແລ້ວ ມາຢູ່ຂ້ອຍ 7-8 ເດືອນ ຈົນຮອດເດືອນ 11 12 ນີ້ແລ້ວ. ໂອ້ ຈັກກັນກໍ ຍັງໄປຫຼິ້ນ ຊິເຂົ້າປີໄດ້ແລ້ວເນາະ. ໂດຍ ຊິເຂົ້າເປັນປີ ຊິເຂົ້າປີແລ້ວພີ່ນ້ອງ. ໄປຊະເນາະ ມີແຕ່ວ່າໃຫ້ຕັ້ງມຸກຕັ້ງໃຈເນາະ ໂດຍ ແລ້ວກໍຕິດຕາມເບິ່ງນຳກັນອີກ ໂດຍ ພີ່ນ້ອງເນາະ. ໄປ ມີແຕ່ວ່າເຮົາເດີນທາງກ່ອນບັດນີ້ເນາະ ມື້ນີ້ກໍ ໂດຍ ມາພູດມາຄຸຍ ແລ້ວກໍເລາະເບິ່ງນຳກັນນີ້ແຫຼະ ທາງ ໂດຍ ນ້ອງມື້ນີ້ກໍຖືໂອກາດມາ ແລ້ວກໍມາເບິ່ງນຳກັນເນາະ. ໂດຍ. ເຈົ້າຄິດແນວໃດ ຄິດວ່າຊິສົມທົບໃຫ້ຂ້ອຍກັບນ້ອງ ຂ້ອຍເປັນນ້ອງເຈົ້າ ເຈົ້າສົມທົບຊິຊື້ລົດໃຫ້ຂ້ອຍ ເຈົ້າຄິດແນວໃດ? ຖາມຊັ້ນບໍ່? ໂດຍ. ຖາມຄວາມຮູ້ສຶກທີ່ວ່າບໍ່ເຊີຊິເປີດສົມທົບຫັ້ນບໍ່? ໂດຍ. ເອົ້າ ບັດນີ້ພີ່ນ້ອງເນາະ ກໍນຶກທີແລກວ່າຊິໄປໄດ້ຊະເນາະ ເຈີຄຳຖາມແບບນີ້ນີ້ກໍ ໂດຍ. ມັນກໍຈຳເປັນຕ້ອງຕອບໃຫ້ນ້ອງເພິ່ນແຫຼະ ໃສ່ບັດນີ້ເນາະ. ເອົາຫຼັກໆເດ້ນັ້ນ ຄືບໍ່ຊຽງກໍຈະເປີດສົມທົບເດີ. ໂດຍ. ຄົນບໍ່ຊຽງຊິເວົ້າໄດ້ນີ້ ຄືໜຶ່ງມາຕ້ອງເບິ່ງພຶດຕິກຳຂອງເຈົ້ານຳໃດ໋. ໂດຍ. ຫຼັກໆແລກໆເລີຍນີ້ ພຶດຕິກຳ ໂດຍ ນິໄສໃຈຄໍ. ໂດຍ. ໄປມາຫາສູ່ແຕ່ລະຄູ່ແຕ່ລະຄົນ. ໂດຍ. ຫຼັກໆເລີຍກະ ແລ້ວກະເວລາທີມງານຂໍເພິ່ງພາອາໄສ. ໂດຍ. ໄປຫັ້ນໄປນີ້ເນາະ ຄື ໂດຍ ອ້າຍອັນນ່າ ໃຫ້ເຈົ້າພາໄປຫາທາງນ້ອງຮັງຕອນນະ. ໂດຍ. ລົດຈັກຈົນປີ້ນທ້ອງພີ່ນ້ອງ ຄົນທັງຄົນທັງລົດເລີຍ. ໂດຍ. ແລ້ວມັນເປັນຄລິບຕອນນັ້ນແຫຼະ ທີ່ບໍ່ຊຽງນັ້ນນຶກເຖິງເຫັນທີ່ວ່າທາງນ້ອງເພິ່ນນີ້ຕັ້ງມຸກຕັ້ງໃຈດີດໍ. ແລ້ວກະນ້ຳມັນດິນກໍຈົນໄໝ້ຄັນນັ້ນຕອນນັ້ນນະ. ໂດຍ ກໍເລີຍໃຫ້ທາງພໍ່ຊຽງນີ້ລອງຕິດຕາມທາງນ້ອງເພິ່ນເພີ່ມຂຶ້ນອີກ. ແຕ່ກ່ອນໜ້າອາດຈະບໍ່ຄ່ອຍຕິດຕາມເຈົ້າປານໃດ. ໂດຍ ມີແຕ່ທາງບ່າວເຂີຍຫຼ້າ ທາງບ່າວຈັນ ບ່າວບຸນຢູ່ນີ້ເນາະ. ໂດຍ ແລະຊ່ວງໄລຍະນີ້ນັ້ນ ຄືມັນກິນໃຈໃນຕອນນັ້ນທີ່ວ່າເຈົ້າເຮັດເຕັມທີ່ກັບອ້າຍ ແລະພີ່ນ້ອງເພິ່ນກໍເຫັນດີນຳຫຼາຍນະ. ໂດຍ ກໍເລີຍມາຕັດສິນໃຈຕັ້ງແຕ່ມື້ນັ້ນແຫຼະ ມາຕັດສິນໃຈໄດ້ວ່າຢາກເປີດສົມທົບ ເພາະວ່າຖ້າລໍຄົນດຽວນີ້ກໍລໍແລ້ວລໍອີກນະ ຄືຮູ້ແຫຼະວ່າຜູ້ໃຫຍ່ເພິ່ນກໍ FC ເພິ່ນກໍວ່າ ໂອ້ຍ ຄືບໍ່ໄດ້ຈັກເທື່ອ. ຄ້າຍໆວ່າເຮົາກໍບໍ່ຮູ້ດອກພີ່ນ້ອງ ອາດຈະໄດ້ໃນທາງຄົນໜຶ່ງຊື້ໃຫ້ ຫຼືວ່າໃນທາງເປີດສົມທົບເນາະ. ໂດຍ ແຕ່ວ່າໃນຄິດນະຄືຢາກປ່ຽນໃຫ້ເຈົ້າໄດ້ລົດຈັກຫັ້ນແຫຼະ ຢາກໃຫ້ມັນໄດ້ດີກວ່າເກົ່າ ເພາະວ່າທາງນ້ອງເພິ່ນນິໄສນີ້ກໍຄືທີ່ຕິດຕາມມານີ້ກໍດີ ບ້ານເຮືອນຊານລານຊ່ອງນີ້ກໍສະອາດສະອ້ານ. ໂຕນີ້ແຫຼະພີ່ນ້ອງທີ່ຜູ້ຊຽງມັກ ແລ້ວກໍເປັນຜູ້ຊາຍອີກແດ່ຈັກໜ້ອຍນະ. ເປັນຜູ້ຊາຍທີ່ຮັບຜິດຊອບ ແລະເຮັດວຽກເຮັດງານນີ້ ເຮັດກໍຄືເຮັດໄດ້ເຮັດນີ້ ເອົາລົ້ມເອົາແທ້ເອົາວ່າຈົນແບບຫູຫຼັບຕັບໄໝ້ນະ ກໍເລີຍ ບໍ່ດອກ ບໍ່ໄດ້ຂະໜາດນັ້ນດອກ. ກໍເລີຍ ແຕ່ວ່າບໍ່ຊຽງນະຕັດສິນໃຈຕົວເອງໄດ້ແລ້ວ ແຕ່ວ່າໜຶ່ງມາ ບໍ່ຊຽງກໍຕ້ອງຖາມທາງພີ່ນ້ອງ FC ນຳ. ໂດຍ ຜູ້ທີ່ເພິ່ນເບິ່ງ ຜູ້ທີ່ເພິ່ນແຍງວ່າເພິ່ນເຫັນດີນຳບໍ່. ໂດຍ ຖ້າພີ່ນ້ອງ FC ເພິ່ນວ່າບໍ່ເຫັນດີນຳ ບໍ່ຊຽງກໍບໍ່ສາມາດຕັດສິນໃຈໄດ້ນັ້ນລະ. ໂດຍ ອັນນີ້ຄືທາງອ້າຍ ແລ້ວກໍທາງຜູ້ໃຫຍ່ FC ໂດຍ ຕັດສິນໃຈຄືກັນ. ໂດຍ ຫຼັງຈາກນັ້ນໄດ້ເວົ້າໄປກັບທາງພີ່ນ້ອງເພິ່ນເຫັນດີນຳມື້ນັ້ນ ໂດຍ ກໍເລີຍວ່າ ເອົາ ກໍຖືໜ້າຈະເປັນວັນເວລາຂອງທາງນ້ອງເພິ່ນແລ້ວພີ່ນ້ອງ. ໂດຍ ທີ່ບໍ່ຊຽງເປີດຕັດສິນໃຈມື້ນັ້ນແຫຼະເນາະ. ໂດຍ ໄດ້ຫຼືບໍ່ໄດ້ກໍມັນແລ້ວແຕ່ບຸນວາດສະໜາເນາະ. ໂດຍ ແຕ່ວ່າກໍນີ້ແຫຼະ ຄືຄວາມຕັ້ງມົກຕັ້ງໃຈ ທາງອ້າຍ ແລ້ວກໍທາງທີມງານ ແລ້ວກໍທາງຜູ້ໃຫຍ່ ທາງ FC ເນາະ. ໂດຍ ກໍມີແຕ່ຊ່ຳນີ້ນະຫຼ້າເດີ. ໂດຍ ມີແຕ່ວ່າອ້າຍກໍຢາກໃຫ້ເຈົ້າໄດ້ ແລ້ວກໍ ໂດຍ ຕໍ່ໄປກໍມີແຕ່ວ່າໃຫ້ເປັນຜູ້ຮູ້ຜູ້ດີ ຮູ້ຈັກຜູ້ມີບຸນຄຸນ. ໂດຍ ຜູ້ຊ່ອຍ. ໂດຍ ເນາະ. ໂດຍ ຄຳເວົ້າຄຳຈາເນາະ. ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸກກາຍສະບາຍໃຈເດີ. ໂອ້ຍເນາະ ສາທຸ. ເອົາ ກະ FC ທຸກຄົນ ຂໍໃຫ້ຢູ່ດີມີແຮງໝົດທຸກຄົນເດີ ຂໍໃຫ້ສຸກກາຍສະບາຍໃຈເດີ ຂໍໃຫ້ສຸຂະພາບແຂງແຮງໝົດທຸກຄົນເດີ FC ແລະກໍປ້າລຸງເດີ ສາທຸ. ໂດຍ ເອົາ ນັ້ນແຫຼະພີ່ນ້ອງ ຂອບໃຈອ້າຍຫຼາຍໆເດີ. ແມ່ນ ຄຳເວົ້າຄຳຈາການພັດທະນາກະ ເຮົາກະຈະຮຽນຮູ້ໄປເລື້ອຍໆເນາະ. ໂດຍ ບາງເທື່ອຊຸມອ້າຍມາຈັ່ງຊີ້ນີ້ ໃຫ້ເຈົ້າກໍລອງສັງເກດເບິ່ງ ໃຜເຂົ້າມານີ້ ເພິ່ນໃຫ້ຄຳແນະນຳເຈົ້າຢູ່ບໍ່? ໂດຍ ບາງຄົນເຂົ້າມານີ້ເວົ້າສະຫຼອກສະແກກ ບາງຄົນເຂົ້າມາກໍບໍ່ໃຫ້ຄຳແນະນຳ ບາງຄົນເຂົ້າມາກໍຫວັງຜົນປະໂຫຍດ ບາງຄົນເຂົ້າມາກໍແບບເຮັດພໍແລ້ວພໍທົ່ວ. ໂດຍ ແຕ່ວ່າຄຳເວົ້າຄຳຈານີ້ຈະບໍ່ຄ່ອຍເນັ້ນ. ໂດຍ ນະ ໃຫ້ສັງເກດເບິ່ງ ແລ້ວກະຄົນທີ່ເພິ່ນເຫັນດີນຳເຈົ້າກະ ຄືອ້າຍເຂົ້າມາຈັ່ງຊີ້ແຫຼະນີ້. ໂດຍ ອ້າຍໃຫ້ຄຳແນະນຳຕະຫຼອດໃດ໋. ໂດຍ ບໍ່ແມ່ນວ່າ ໂດຍ ເຂົ້າມາແລ້ວຖ່າຍຄລິບຫຍັງແລ້ວເມືອ ຫຼັງໄມກໍເຄີຍເວົ້າ. ໂດຍ ໃຫ້ເວົ້າໃຫ້ເປັນສອນເຮົາເອງຫັ້ນແຫຼະເນາະ. ໂດຍ ຄຳເວົ້າຄຳຈາ. ໂດຍ ກໍຄືເຮົາໄປໂຮງຮ່ຳໂຮງຮຽນແຫຼະ. ໂດຍ ໄປຮຽນກັບຄູກໍສອນແນວດີໆ. ໂດຍ ສອນເຮົາກໍເກັບຕົວນັ້ນມາຄິດ ແລ້ວກໍມັນຈະເປັນຜົນດີຕໍ່ເຮົາເນາະ. ໂດຍ ໃຫ້ຄວາມຮູ້ນຳຫັ້ນແຫຼະພີ່ນ້ອງ ຄອຍສຶກສາໄປ. ໂດຍ ໄປຫັ້ນແຫຼະເນາະ. ໂດຍ ກໍມີຊ່ຳນີ້ແຫຼະເນາະ. ຈັ່ງວ່າ ໂດຍ ຖ້າມື້ວັນເວລາສຳເລັດອີກເທື່ອໜຶ່ງພຸ້ນລະພີ່ນ້ອງ ຈັ່ງຖາມຄວາມຮູ້ສຶກທາງນ້ອງເພິ່ນອີກເທື່ອໜຶ່ງບາດນີ້ເນາະ ສຳລັບ ໂດຍ ທາງຂ່າວດີທີ່ຈະຕາມມາ. ໂດຍ ກໍອ້າຍກໍສຸດຊອຍຫຼາຍແລ້ວ. ແລະ ບໍ່ເປັນຫຍັງເນາະ ກໍໄດ້ຄູ່ຫຼາຍຄົນຊ່ອຍກັນ. ໂດຍ ຫຼັກໆເລີຍກໍທັງພີ່ນ້ອງທັງ FC ນີ້ແຫຼະເນາະ. ໂດຍ ຖ້າບໍ່ມີເພິ່ນເບິ່ງເພິ່ນແຍງ ໂດຍ ໃຫ້ຄຳແນະນຳນີ້ ທາງອ້າຍກໍບໍ່ສາມາດຕັດສິນໃຈໄດ້ເນາະ. ໂດຍ ເພາະວ່າມັນກໍຂຶ້ນຢູ່ກັບພີ່ນ້ອງ FC ເຮົາເນາະ. ໂດຍ ເພາະວ່າກໍຊ່ຳເປັນຄອບຄົວດຽວກັນນັ້ນແຫຼະພີ່ນ້ອງເອີຍ. ໂດຍ ທັງພີ່ນ້ອງ FC ທັງຜູ້ໃຫຍ່. ເອົາຊະເນາະ. ໂດຍ ກັບເຮົາບາດນີ້. ໂດຍ ສະບາຍດີ ໂອ້ຍ ສະບາຍດີ ໂດຍ ໄປ ດຽວພໍ່ຊຽງຈັບກໍໄດ້ ໃຫ້ທາງນ້ອງມານີເນາະ. ໂທ້ ໄປຊະເຮົາເນາະ. ໂດຍ ດຽວຈັ່ງວ່າຈັ່ງຄຸຍນຳກັນ. ອັນງົວນີ້ເພິ່ນເອົາມາຜູກຫຍັງອັນນີ້ລະ ນີ້ນະ? ມື້ປະມານເດືອນໜຶ່ງສອງເດືອນນີ້ເຂົາເຊັດດອງ. ເຂົາເຊັດດອງ. ມີດອງບໍ່? ມີງານດອງບໍ່ນີ້? ໂດຍ ໂອ້ ຍັງບໍ່ຮອດມື້ມັນ. ໂອ້ ໂຕຕຸ້ຍແທ້ເນາະ. ສອງໂຕເລີຍບໍ່? ໂດຍ ຕຸ້ຍແທ້ເນາະ. ຕົວແມ່. ເອົາ ຈັກໜ້ອຍກໍມີງານດອງເນາະ. ໂດຍ ເດືອນໜຶ່ງເດືອນສອງບໍ່? ຜິງໄຟເນາະ. ດົງມາເຈືອງນະ ດົງອາແຮນ. ໄປຊະເຮົາ ມີແຕ່ວ່າແນະ ລາທາງອັນພໍ່ແມ່ພີ່ນ້ອງກ່ອນກໍໄດ້ລະ. ສອນ ສະບາຍດີທາງພີ່ນ້ອງກ່ອນ. ໂດຍ ສະບາຍດີ ສະບາຍດີ. ໂດຍ ໄປພຸ້ນລະ ອັນບໍ່ຊຽງຂໍໄມກ່ອນ ໄມ. ໂອ້ ແມ່ນຫຍັງນະ? ເພິ່ນເອົາໝາກກະຖິນ ໝາກກະຖິນບໍ່? ໄປຊະພີ່ນ້ອງເນາະ ມີແຕ່ວ່າ ອັນໃດເນາະ ເລາະຊົມບັນຍາກາດ ປ່ຽນພູດຄຸຍນຳກັນເນາະ. ດຽວຄລິບນີ້ລາພີ່ລານ້ອງໄປກ່ອນ. ຜູ້ທັງນ້ອງອອນກໍເນາະ ເອົາໝາກກະຖິນບໍ່? ໂດຍ ໂດຍ ເອົາເນາະ ໄປ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສຳລັບຄລິບຂອງທາງອາເຈືອງກະຈັ່ງໃດກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈຕິດຕາມເບິ່ງນຳກັນອີກເດີພີ່ນ້ອງເດີເນາະ ເພາະວ່າຍັງອີກ ຄວາມຝັນນີ້ຍັງອີກຍາວໄກເນາະພີ່ນ້ອງເນາະ ວ່າຊິເປັນມາຈັ່ງໃດເນາະ. ເອົາຂຶ້ນນຳພີ່ນຳນ້ອງກໍເປັນກຳລັງໃຈເດີພີ່ນ້ອງເດີເນາະ. ທາງໝູ່ແຊງກໍຈະທຳໜ້າທີ່ນີ້ໃຫ້ດີທີ່ສຸດເນາະ ເທົ່າທີ່ຈະທຳໄດ້ເນາະພີ່ນ້ອງເນາະ. ໄປເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ ປູ້ເນາະ.